ຄັ້ງທີ 25 ທີ່ລາວເຮົາໄດ້ຈັດຂຶ້ນນັ້ນໄດ້ປະສົບຜົນສຳເລັດ ແລະ ກະໄດ້ມອບຕໍ່. ອັນນີ້ຖືວ່າມີການຈັດຕັ້ງແບບນີ້ທຸກໆປີທີ່ໄດ້ມີການຈັດງານມະຫະກຳກິລາຊີເກມ, ໝາຍວ່າປະເທດເຈົ້າພາບທີ່ຈັດສຳເລັດແລ້ວ, ກ່າວພິທີປິດແລ້ວ ຈະໄດ້ມອບທຸງຊີເກມໃຫ້ແກ່ປະເທດທີ່ຈະຮັບຈັດຕໍ່ໄປ. ອັນນີ້ແມ່ນຕາມການຕົກລົງຂອງຄະນະກຳມະການກິລາໂອລິມປິກ ຫຼືວ່າຂອງກຸ່ມປະເທດອາຊຽນທີ່ໄດ້ມີການຕົກລົງກັນ. ດັ່ງນັ້ນ ໃນອີກ 2 ປີຂ້າງໜ້າ ແມ່ນມອບໝາຍໃຫ້ແກ່ປະເທດອິນໂດເນເຊຍ ທີ່ຈະເປັນເຈົ້າພາບໃນການຈັດງານມະຫະກຳກິລາຊີເກມຄັ້ງທີ 26. ແລະ ທ່ານຜູ້ຊົມທີ່ເຄົາລົບ, ສຳລັບງານມະຫະກຳກິລາຊີເກມ ກໍແມ່ນງານມະຫະກຳກິລາຂອງກຸ່ມປະເທດອາຊຽນ, ເຊິ່ງໃນເມື່ອກ່ອນເອີ້ນວ່າຊຽບເກມ ຫຼືວ່າກິລາແຫຼມທອງ ແລະ ທີ່ພິເສດໃນປີນີ້ກັບການເລີ່ມຈັດງານມະຫະກຳກິລາຊີເກມນັ້ນ ພໍດີຄົບຮອບ 50 ປີ, ເພາະວ່າງານຊຽບເກມ ຫຼື ງານແຫຼມທອງ ແມ່ນຈັດຂຶ້ນໃນປີ 1959. ຄັ້ງທຳອິດແມ່ນຈັດຂຶ້ນຢູ່ທີ່ບາງກອກ ປະເທດໄທ, ໂດຍມີຫົກປະເທດເຂົ້າຮ່ວມແຂ່ງຂັນ ກໍຄືໄທ ປະເທດເຈົ້າພາບ, ມຽນມາ, ມາເລເຊຍ, ສິງກະໂປ, ຫວຽດນາມ ແລະ ປະເທດລາວ. ແລະ ສຳລັບການຈັດງານມະຫະກຳກິລາຊີເກມໃນແຕ່ລະຄັ້ງ ຫຼືວ່າແຕ່ລະປະເທດທີ່ມີການຈັດນັ້ນ, ແນ່ນອນວ່າສິ່ງໜຶ່ງທີ່ຂາດບໍ່ໄດ້ນັ້ນກໍຄືກາສັນຍະລັກ, ເພາະວ່າເຈົ້າພາບຂອງແຕ່ລະປະເທດທີ່ມີການຈັດກໍຈະມີການອອກຂອງຈຸດປະດິດສ້າງເລື່ອງກາສັນຍະລັກ, ລວມທັງສັດນຳໂຊກ, ອັນນີ້ກະມີປະຈຳໃນງານມະຫະກຳກິລາຊີເກມ. ສະເພາະກາສັນຍະລັກຂອງລາວເຮົານີ້ ກະແມ່ນແນວຄວາມຄິດໃນການອອກແບບກາສັນຍະລັກ ເປັນການປະສົມປະສານລະຫວ່າງຄວາມທັນສະໄໝຂອງການຈັດການແຂ່ງຂັນກິລາສະໄໝໃໝ່ ກັບຄວາມງົດງາມ, ວິຈິດບັນຈົງ, ໜ້າຫຼົງໄຫຼ, ມີສະເໜ່ ແລະ ຂອງສິລະປະລາວ ປະກອບດ້ວຍຄຸນຄ່າອັນສູງສົ່ງທາງດ້ານວັດທະນະທຳ, ສິລະປະ ແລະ ວັດທະນະທຳຂອງຊາດລາວເຮົາ. ກາສັນຍະລັກຂອງງານມະຫະກຳກິລາຊີເກມຄັ້ງທີ 25 ເປັນອົງປະກອບກຣາຟິກ ເປັນສັນຍະລັກຂອງການແຂ່ງຂັນຊີເກມທີ່ມີຄວາມໝາຍສຳຄັນທີ່ສຸດ, ອອກແບບເປັນຮູບທາດຫຼວງທີ່ເປັນສັນຍະລັກຄູ່ບ້ານຄູ່ເມືອງຂອງລາວເຮົາມາແຕ່ດຶກດຳບັນ, ຢູ່ຄູ່ກັບສາຍນ້ຳທີ່ມີມາຈາກແມ່ນ້ຳຂອງ, ເຊິ່ງເປັນແມ່ນ້ຳແຫ່ງຊີວິດທີ່ສະທ້ອນເຖິງວິຖີຊີວິດ, ວັດທະນະທຳ, ຄວາມອຸດົມສົມບູນ, ເປັນແມ່ນ້ຳສາຍສຳຄັນທີ່ຫຼໍ່ລ້ຽງຄົນລາວທົ່ວປະເທດ. ໃນຂະນະດຽວກັນ, ສາຍນ້ຳກໍປຽບເໝືອນສັນຍະລັກທີ່ສະແດງເຖິງຄວາມຮ່ວມມືຮ່ວມໃຈຂອງຊາວອາຊຽນ, ເປັນສາຍນ້ຳແຫ່ງມິດຕະພາບທີ່ເກີດຈາກງານມະຫະກຳກິລາຊີເກມຄັ້ງທີ 25 ນີ້. ອັນນັ້ນກໍຄືກາສັນຍະລັກທີ່ລາວເຮົາໄດ້ມີການຄັດເລືອກອອກມາ. ແນ່ນອນວ່າຖ້າວ່າມອບໝາຍໄປໃຫ້ປະເທດອິນໂດເນເຊຍຈັດໃນອີກ 2 ປີຕໍ່ໜ້າ, ແນ່ນອນທາງເຈົ້າພາບອິນໂດເນເຊຍ 2 ປີຂ້າງໜ້າກໍຈະມີການອອກແບບກາສັນຍະລັກ, ກໍຕ້ອງຕິດຕາມເບິ່ງນຳກັນຕໍ່ໄປວ່າຈະມີກາສັນຍະລັກແບບໃດ. ເຈົ້າ ແລະ ພ້ອມດຽວກັນນັ້ນ ທ່ານຜູ້ຊົມທີ່ເຄົາລົບ, ເມື່ອເວົ້າເຖິງສັດນຳໂຊກໃນງານມະຫະກຳກິລາຊີເກມຄັ້ງທີ 25 ທີ່ລາວເຮົາຮັບກຽດເປັນເຈົ້າພາບ, ກໍຖືໄດ້ວ່າຫຼາຍໆທ່ານກໍຄົງຈະໄດ້ເຫັນສັດນຳໂຊກໃນການແຂ່ງຂັນກິລາຊີເກມຄັ້ງນີ້ ຊຶ່ງເປັນຊ້າງເຜືອກງານິນ. ສຳລັບຊ້າງເຜືອກງານິນນີ້ເປັນສັດຄູ່ບ້ານຄູ່ເມືອງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີສອງຕົວດ້ວຍກັນ ອ້າຍບົວໄລ. ເຈົ້າ ກໍຄືໂຕຜູ້ທີ່ມີຊື່ວ່າຈຳປາ ແລະ ໂຕແມ່ຊື່ວ່າຈຳປີ. ສຳລັບສັດນຳໂຊກທັງສອງໂຕແມ່ນນຸ່ງເຄື່ອງປະຈຳຊາດທີ່ຮຽບຮ້ອຍ ແລະ ກໍງົດງາມ, ມີໃບໜ້າໃບຕາທີ່ເບັ່ງບານ ທີ່ເຕັມໄປດ້ວຍຮອຍຍິ້ມ, ຈຶ່ງມີສ່ວນສຳຄັນທີ່ຈະຊ່ວຍໃຫ້ຮູບພາບໂດຍລວມຂອງການແຂ່ງຂັນກິລາປະເພດຕ່າງໆ ໃນງານມະຫະກຳກິລາຊີເກມຄັ້ງທີ 25 ນີ້ແມ່ນມີຄວາມໜ້າຮັກ, ສະໜຸກສະໜານ, ມີຊີວິດຊີວາ ແລະ ຖ່າຍທອດເຖິງຄວາມຮູ້ສຶກຂອງການຕ້ອນຮັບຂອງລາວເຮົາທີ່ເປັນເຈົ້າພາບ ໃຫ້ເຕັມໄປດ້ວຍຄວາມອົບອຸ່ນ, ຄວາມຍິນດີຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຄືປວງຊົນລາວທັງຊາດ 6 ລ້ານກວ່າດວງໃຈ ທີ່ໄດ້ພ້ອມກັນເປັນເຈົ້າພາບທີ່ດີຕ້ອນຮັບແຂກບ້ານແຂກເມືອງ, ບໍ່ວ່າຈະເປັນຜູ້ແທນທີ່ມາຮ່ວມ, ຄະນະນັກກິລາ, ພ້ອມດ້ວຍແຂກທີ່ວ່າ ເອີ້ນວ່າຜູ້ຊົມຜູ້ເຊຍທີ່ເຂົ້າມາຢູ່ໃນໄລຍະຂອງການຈັດງານມະຫະກຳກິລາຊີເກມຄັ້ງທີ 25 ຫຼື ວຽງຈັນເກມ 2009. ສຳລັບສັດນຳໂຊກຂອງການແຂ່ງຂັນກິລາຊີເກມຄັ້ງທີ 25 ແມ່ນມີຈຳນວນທ່າຕ່າງໆ ທີ່ເທົ່າກັບທ່າ ຫຼືວ່າຈຳນວນຂອງ ກິລາປະເພດຕ່າງໆ ຈຳນວນ 25 ທ່າດ້ວຍກັນ, ຖືວ່າເປັນອົງປະກອບສຳຄັນໃນການຊ່ວຍສ້າງໃຫ້ຮູບພາບໂດຍລວມຂອງການແຂ່ງຂັນ ມີຄວາມທີ່ເປັນເອກະລັກໂດດເດັ່ນ, ແຕກຕ່າງ, ຊັດເຈນ, ທັງມີຄວາມງົດງາມ, ເຮັດໃຫ້ຮູບພາບໂດຍລວມຂອງການແຂ່ງຂັນມີຄວາມເປັນສາກົນ ແລະ ມີມາດຕະຖານ. ສັດນຳໂຊກຂອງການແຂ່ງຂັນແມ່ນຖືກກຳນົດໃຫ້ໃຊ້ສີໃນສາມລັກສະນະ ກໍຄື ສັດນຳໂຊກຂອງການແຂ່ງຂັນຊະນິດທີ່ເປັນສີເຕັມ, ສັດນຳໂຊກຂອງການແຂ່ງຂັນຊະນິດສີລຽບ ແລະ ສັດນຳໂຊກຂອງການແຂ່ງຂັນຊະນິດລາຍເສັ້ນ. ເຈົ້າ, ທີ່ພາບທ່ານຜູ້ຊົມເຫັນຢູ່ໃນເດີ່ນ ແລະກະມີພາບສະຫຼັບໄປ ກະເປັນພາບໄຮໄລຂອງການແຂ່ງຂັນໃນມື້ທີ່ຜ່ານໆມາ. ອັນນີ້ກະຖືວ່າເປັນສິ່ງໜຶ່ງທີ່ເຮັດໃຫ້ທຸກຄົນຍັງຈົດຈຳໄວ້ໄດ້ກ່ຽວກັບເລື່ອງການແຂ່ງຂັນມະຫະກຳກິລາຊີເກມໃນຄັ້ງນີ້, ເພາະສິ່ງສຳຄັນໃນການຈັດງານມະຫະກຳກິລາຊີເກມຄັ້ງນີ້ ສິ່ງສຳຄັນຄືເລື່ອງຄວາມມີນ້ຳໃຈໄມຕີຈິດ, ຊີວິດສົດຊື່ນ. ອັນນີ້ຄຳຂວັນໝາຍເຖິງການຮັດແໜ້ນຄວາມສາມັກຄີ, ຄວາມເປັນຈິດໜຶ່ງໃຈດຽວຂອງປະຊາຊົນບັນດາປະເທດສະມາຊິກອາຊຽນ ກໍຄືທາງຕີມໍເລສເຕ ທີ່ມາຮ່ວມງານມະຫະກຳກິລາຊີເກມໃນຄັ້ງນີ້. ເລື່ອງການແຂ່ງຂັນກິລານັ້ນເປັນສື່ໜຶ່ງທີ່ເຮັດໃຫ້ຄວາມເຂົ້າອົກເຂົ້າໃຈ, ຄວາມຮັກແພງສາມັກຄີ, ເອື້ອເຟື້ອເຜື່ອແຜ່ເຊິ່ງກັນແລະກັນ. ເຊິ່ງກ່ອນທີ່ລາວເຮົາຈະຈັດງານມະຫະກຳກິລາຊີເກມຄັ້ງນີ້ຂຶ້ນມາໄດ້ ກໍແມ່ນເນື່ອງມາຈາກການຮ່ວມແຮງຮ່ວມໃຈ, ການສະໜັບສະໜູນຈາກບັນດາປະເທດເພື່ອນມິດອ້າຍນ້ອງ, ກໍຄືບັນດາສະມາຊິກໃນກຸ່ມອາຊຽນ ແລະ ກໍບັນດາປະຊາຊົນລາວ 6 ລ້ານກວ່າດວງໃຈ ທີ່ຮ່ວມແຮງຮ່ວມໃຈປຸ້ມລຸມສາມັກຄີ ຈັດງານດັ່ງກ່າວນີ້ຂຶ້ນມາ ຈຶ່ງປະສົບຜົນສຳເລັດໃນວັນນີ້ໄດ້. ເຊິ່ງໃນເບື້ອງຕົ້ນຫຼາຍຄົນ ພາຍຫຼັງທີ່ໄດ້ມີການຮັບທຸງຊີເກມມາແລ້ວ ທີ່ມີການຫ້າງຫາກະກຽມນັ້ນ ຫຼາຍຄົນກໍມີຄວາມເປັນຫ່ວງ ມີຄວາມກັງວົນເລື່ອງການຫ້າງຫາກະກຽມ, ບໍ່ວ່າຈະເປັນການຫ້າງຫາກະກຽມທາງດ້ານສະໜາມ ຫຼືວ່າທາງດ້ານພື້ນຖານໂຄງລ່າງ, ຖະໜົນຫົນທາງ, ອຸປະກອນຮັບໃຊ້ໃຫ້ແກ່ງານມະຫະກຳກິລາຊີເກມນີ້ ຈະທ່ວງທັນຫຼືບໍ່? ແຕ່ໃນທີ່ສຸດແລ້ວ ມາເຖິງວັນນີ້ ສິ່ງທີ່ທຸກຄົນໄດ້ສຸມຈິດສຸມໃຈ, ເຫື່ອແຮງ, ສະຕິປັນຍາ ເປັນຈິດໜຶ່ງໃຈດຽວກັນເຂົ້າປະກອບສ່ວນ ກໍຖືວ່າເປັນສິ່ງໜຶ່ງທີ່ຢັ້ງຢືນປະສົບຜົນສຳເລັດ. ເພາະວ່າພິທີຜ່ານໄປມື້ກີ້ນີ້ ທີ່ຜູ້ຕາງໜ້າອົງການໂອລິມປິກສາກົນ ໄດ້ມາກ່າວຢູ່ໃນເວທີທີ່ຜ່ານມາ ກໍຜ່ານໄປມື້ກີ້ ກ່າວຄວາມເຫັນ ທ່ານກໍໄດ້ກ່າວຍ້ອງຍໍຊົມເຊີຍ ທີ່ທ່ານກ່າວເປັນພາສາອັງກິດ ກ່ອນທີ່ຈະມອບໂລ່ກຽດຕິຍົດ. ອັນນີ້ທ່ານກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍເຖິງພັກ ແລະ ລັດຖະບານທີ່ມີການຕັດສິນໃຈ ກໍຄືນ້ຳໃຈຂອງປວງຊົນລາວທັງຊາດທີ່ໄດ້ປຸ້ມລຸມສາມັກຄີກັນຈັດຕັ້ງປະຕິບັດວຽກງານຊີເກມໃນຄັ້ງນີ້ໄດ້ຮັບຜົນສຳເລັດ, ໂດຍສະເພາະກໍພາຍໃຕ້ການຊີ້ນຳນຳພາຂອງທ່ານ ສົມສະຫວາດ ເລັ່ງສະຫວັດ ຮອງນາຍົກລັດຖະມົນຕີຜູ້ປະຈຳການລັດຖະບານ ແລະ ທັງເປັນປະທານຄະນະກຳມະການຈັດງານມະຫະກຳກິລາຊີເກມຄັ້ງທີ 25 ນີ້. ເຊິ່ງທ່ານກໍໄດ້ກ່າວຍ້ອງຍໍເປັນພິເສດ ຖືວ່າຈັດໄດ້ດີ ແລະ ເພື່ອເປັນການຢັ້ງຢືນເຖິງຜົນສຳເລັດດັ່ງກ່າວທີ່ເຮົາຈັດໄດ້ດີນັ້ນ ກໍໄດ້ມີການມອບໂລ່ກຽດຕິຍົດໃຫ້. ອັນນີ້ຖືວ່າເປັນຄວາມພູມໃຈສິ່ງໜຶ່ງທີ່ປວງຊົນລາວທັງຊາດໄດ້ຮ່ວມແຮງຮ່ວມໃຈກັນທົ່ວປະເທດໃນການຈັດງານມະຫະກຳກິລາຊີເກມ. ອັນນີ້ໝາກຜົນທີ່ປາກົດອອກມາ ຖືວ່າເປັນສິ່ງໜຶ່ງທີ່ຢັ້ງຢືນເຖິງຜົນສຳເລັດຂອງປວງຊົນລາວທັງຊາດ. ເຈົ້າ ແລະ ທ່ານຜູ້ຊົມທີ່ເຄົາລົບ, ແນ່ນອນແລ້ວວ່າມາຮອດປັດຈຸບັນນີ້ ທີ່ລາວເຮົາຮັບກຽດເປັນເຈົ້າພາບຈັດງານມະຫະກຳກິລາຊີເກມຄັ້ງທີ 25 ຫຼື ວຽງຈັນເກມ ທີ່ໄດ້ສິ້ນສຸດລົງເປັນທີ່ຮຽບຮ້ອຍ, ແຕ່ວ່າມາເບິ່ງທີ່ຜົນສຳເລັດຂອງການເປັນເຈົ້າພາບຂອງພວກເຮົາ ແມ່ນມາໄດ້ຢັ້ງຢືນເຖິງການພັດທະນາປະເທດຊາດ ຕາມແນວທາງປ່ຽນແປງໃໝ່ຂອງພັກທີ່ມີຫຼັກການ, ຊຶ່ງການຈັດຕັ້ງຊີເກມຄັ້ງທີ 25 ຢູ່ລາວໃນປີ 2009 ນີ້ແມ່ນໄດ້ສະແດງອອກເຖິງຜົນສຳເລັດຂອງການພັດທະນາຊັບພະຍາກອນມະນຸດ, ການພັດທະນາເສດຖະກິດສັງຄົມ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ສ່ອງແສງເຖິງຄວາມສອດຄ່ອງຂອງທາງການເມືອງທີ່ຖືກຕ້ອງຂອງພັກ, ເຮັດໃຫ້ປະເທດຊາດມີການພັດທະນາທຸກດ້ານ, ມີຄວາມສະຫງົບອຸ່ນອຽນ, ປະຊາຊົນບັນດາເຜົ່າໄດ້ມີການເຊື່ອໝັ້ນຕໍ່ການນຳພາການບໍລິຫານ, ກໍຄືການຄຸ້ມຄອງຂອງລັດມີຄວາມກ້າວໜ້າ, ໂດຍທີ່ອາໄສເອົາເວທີຂອງການແຂ່ງຂັນງານມະຫະກຳກິລາຊີເກມຄັ້ງທີ 25 ຫຼື ວຽງຈັນເກມ 2009 ນີ້ ເປັນໄມ້ລາວັດແທກຜົນສຳເລັດໃນການພັດທະນາສ້າງສາປະເທດຊາດ ແລະ ພ້ອມດຽວກັນນັ້ນກໍເປັນເງື່ອນໄຂໃນການສ້າງປະຖົມປັດໄຈ ແລະ ພັດທະນານັກກິລາລາວໃຫ້ກ້າວສູ່ລະດັບໃກ້ຄຽງກັບບັນດາປະເທດອ້ອມຂ້າງຢູ່ໃນພາກພື້ນ ແລະ ກໍກ້າວໄປສູ່ໃນລະດັບສາກົນ. ແລະ ເມື່ອເວົ້າເຖິງຜົນງານຂອງນັກກິລາລາວໃນການເຂົ້າຮ່ວມແຂ່ງຂັນ ຫຼືວ່າແຂ່ງຂັນໃນກິລາປະເພດຕ່າງໆ ຖືວ່າ